ໄລຍະ 5 ປີຜ່ານມາ, ລວມຍອດຜະລິດຕະພັນພາຍໃນ ຫຼື GDP ຂອງເມືອງສີສັດຕະນາກ ເພີ່ມຂຶ້ນສະເລ່ຍ 6 ກວ່າສ່ວນຮ້ອຍ, ສະເລ່ຍຕໍ່ຫົວຄົນ 37 ລ້ານກວ່າກີບ. ໃນນີ້ຂະແໜງບໍລິການຂະຫຍາຍຕົວສູງກວ່າໝູ່, ກວມເອົາເຖິງ 58 ສ່ວນຮ້ອຍຂອງ GDP. ໃນໄລຍະ 5 ປີຜ່ານມາ, ການພັດທະນາດ້ານເສດຖະກິດຂອງເມືອງສີສັດຕະນາກ ນະຄອນຫຼວງວຽງຈັນ ມີຜົນສຳເລັດຫຼາຍດ້ານ, ລວມຍອດຜະລິດຕະພັນພາຍໃນ ຫຼື GDP ເພີ່ມຂຶ້ນສະເລ່ຍ 6.78 ສ່ວນຮ້ອຍຕໍ່ປີ, ມູນຄ່າ 2,522 ຕື້ກີບ, ສະເລ່ຍຕໍ່ຄົນ 37 ລ້ານກວ່າກີບ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 6.47 ສ່ວນຮ້ອຍ, ກວມເອົາ 2.24 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 4.74 ສ່ວນຮ້ອຍ, ກວມເອົາ 39.20 ສ່ວນຮ້ອຍຂອງ GDP, ຂະແໜງບໍລິການຂະຫຍາຍຕົວ 14.65 ສ່ວນຮ້ອຍ, ກວມເອົາ 58.56 ສ່ວນຮ້ອຍຂອງ GDP, ສູງເປັນອັນດັບໜຶ່ງ. ເມືອງໄດ້ນຳພາພັດທະນາເສດຖະກິດ ສົ່ງເສີມທຸກຫົວໜ່ວຍທຸລະກິດທີ່ລົງທຶນເຂົ້າໃນການຜະລິດສິນຄ້າຕິດພັນກັບອຸດສາຫະກຳປຸງແຕ່ງ ເພື່ອເພີ່ມມູນຄ່າສິນຄ້າ. ພື້ນຖານໂຄງລ່າງໄດ້ມີການພັດທະນາຢ່າງຕໍ່ເນື່ອງ ແລະ ເປັນລະບົບ, ມີການສ້ອມແປງ ແລະ ກໍ່ສ້າງເສັ້ນທາງໃໝ່ທັງໝົດ 68 ເສັ້ນ, ໃນນັ້ນທາງເບຕົງເສີມເຫຼັກ 52 ເສັ້ນ, ທາງປູຢາງ 16 ເສັ້ນ, ທຶນຂອງປະຊາຊົນສ້າງເອງ 12 ເສັ້ນທາງ. ວຽກນຳພາການກໍ່ສ້າງພັກພະນັກງານ ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ສອດຫ້ອຍກັບທຸກຂົງເຂດວຽກງານ, ຍຶດໝັ້ນທັດສະນະຫຼັກໝັ້ນຂອງພັກ, ຍົກສູງຄວາມຮູ້ຄວາມສາມາດນຳພາຂອງພັກ. ປັດຈຸບັນມີ 85 ໜ່ວຍພັກ, ໄດ້ປະເມີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ, ໜັກແໜ້ນໃນແຕ່ລະປີ, ໂດຍສະເລ່ຍບໍ່ຫຼຸດ 85 ສ່ວນຮ້ອຍຂຶ້ນໄປ, ໄດ້ຕາມຄາດໝາຍ. ສຳລັບຄາດໝາຍສູ້ຊົນແຕ່ປີ 2025 ຫາ 2029 ຈະສູ້ຊົນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ສູງກວ່າ 95 ສ່ວນຮ້ອຍ, ສ້າງສະມາຊິກພັກແຂງໃຫ້ກວມ 85 ສ່ວນຮ້ອຍຂຶ້ນໄປ, ຂະຫຍາຍສະມາຊິກພັກໃຫ້ໄດ້ 450 ສະຫາຍ, ກະກຽມປັບປຸງ ແລະ ໂຮມບາງກົງຈັກການຈັດຕັ້ງ, ກະກຽມສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການສ້າງຕັ້ງກົງຈັກລັດຂັ້ນຕາແສງໃຫ້ໄດ້ຫ້າຕາແສງ ຕາມຊື່ກຸ່ມບ້ານ, ສ້າງເມືອງເປັນເມືອງພັດທະນາ ແລະ ມີມາດຖານຂອງເມືອງທີ່ທັນສະໄໝ ແຕ່ຫົວທີ, ຮັບປະກັນເຮັດໃຫ້ເມືອງສີສັດຕະນາກໃຫ້ມີຄວາມສະຫງົບປອດໄພ.